ຊິໄປຊື້ຫຍັງກໍຮ້ານຄ້ານະ? ຂ້ອຍຂີ່ລົດຫຼິ້ນນັ້ນແຫຼະ. ອ້າວ ເຂົາວ່າຊິໄປຮ້ານຄ້າ. ໃຜ? ໄປຮ້ານແມ່ມິວເຂົາວ່າ. ບໍ່ມີເງິນ ຂ້ອຍບໍ່ໄດ້ໄປ. ບໍ່ມີເງິນ. ເງິນເບິດແລ້ວຊະບໍ? ໝົດ. ເບິດແລ້ວພີ່ນ້ອງເອີຍ. ເງິນເຈົ້ານະເບິດແລ້ວ. ຊື້ນ້ຳກິນ ເຮັດນ້ຳກິນກໍໝົດ. ນ້ຳກິນຈັກເທື່ອ? ນ້ຳ. ຊື້ຈັກຕຸກ? ສອງ. ຈັກເທື່ອຊື້? ສາມເທື່ອຊື້ແລ້ວ. ສາມເທື່ອຊື້. ມັນຊິເບິດເລີຍ. ສາມເທື່ອ. ດອງພັນດອງ ດອງອີກ ເອົ້າ. ຕ້ອງຕຸກລະ 15,000 ກີບ. ເງິນນະ ຢ່າເວົ້າຫຼາຍ ເງິນແມ່ຕູ້ຊົມພູເອົາໃຫ້ເຈົ້ານະ ຍັງບໍ່? ຍັງແຕ່ນັ້ນ. ເອີ ມັນບໍ່ເຂົ້າໃຈ. ຜົວຮູ້ຢູ່? ບໍ່. ຂ້ອຍຖາມເງິນຕອນນັ້ນ. ຍັງຄືເກົ່າ. ໄປຖາມ ບຸນເພັງບໍ່ໄດ້ໄປບອກພໍ່ບໍ່? ເຂົາບໍ່ໄດ້ຖາມ. ແຕ່ວ່າເງິນນັ້ນທີ່ເພິ່ນໃຫ້ຜົວນະເບິດແລ້ວວ່າຊັ້ນ. ຈັກເບິດບໍ່ເບິດດອກ ຜົວວ່າເບິດແລ້ວກໍເບິດແລ້ວ. ໂອ້ ມັນກໍຊິເບິດຫັ້ນແຫຼະດອງ. ແມ່ບິວກໍເວົ້າວ່າດອງບໍ່ຍັງດອກວ່າ. ດອງລະບໍ່ຊ່ວຍດອງຜູ້ໝົດ ເພິ່ນເວົ້າ ມັນເວົ້າຢູ່. ມື້ໃດອີກດອງ? ເອົ້າ ເອົ້າ ເຮັດແນວໃດ? ເຮັດກ້ອງເຮັດແນວໃດ? ສະບາຍດີ. ສະບາຍດີຜູ້ໃດ? ສະບາຍດີບ່າວລາວ. ບຸນວີ ບຸນເພັງ ສະບາຍດີ ປ້າລຸງ. ສະບາຍດີ ສະບາຍດີ. ເລືອດດັງຄ່ອຍອອກ. ເປັນຫຍັງ? ໄປຄິດວ່າຈະເປັນຫຍັງ? ໂອ້ໂຫ ຖືກສະເໜ່ເຂົາບໍ່ຈັກ. ຖືກສະເໜ່ນາງລອຍວ່າຈັກນະ. ບໍ່ລອຍ ມາໃສ່ສະເໜ່ໃຫ້ຂ້ອຍໄດ໋. 10 ຊິໃສ່ 20 ຊິໃສ່ ກໍຂໍບໍ່ເປັນລອຍໄດ້ບໍ່? ມື້ນີ້ມາແຈ້ງຂ່າວດີນາງລອຍເດີ. ເປັນຄົນນັ້ນໄດ້ບໍ່ ເລີຍເນາະ. ມາແຈ້ງຂ່າວດີເຈົ້າເລື່ອງງົບເຮັດຫ້ອງນ້ຳ ພີ່ນ້ອງເອີຍ ບໍ່ວ່າໄລຍະຫ່າງໃດເນາະ. ເປີດກ້ອງມາແມ່ນເວົ້າໂລດເນາະ. ເອີຍ ເຂົ້າເລື່ອງເອົາໄດ້ ພາເວົ້າແລ້ວກໍພາເອົາໄປ. ເຢັນເດ້. ມັນຮ້ອນ. ຮ້ອນຍັງບໍ່ເຢັນ. ແມ່ຜູ້ຫຼັກຜູ້ໃຫຍ່ເພິ່ນສົມທົບງົບເຮັດຫ້ອງນ້ຳນາງລອຍເຂົ້າມາແລ້ວ. ເປັນຈຳນວນເງິນກະ 2,000 ບາດ. ດີໃຈບໍ່ລອຍ? ດີໃຈ. ຊິໄດ້ຫ້ອງນ້ຳ ດີໃຈບໍ່ລອຍ? ໂດຍ. ຊິບໍ່ໄດ້ແລ່ນກັບປ້າເລີຍ. 2,000 ບາດກໍບໍ່ໄດ້ພໍໄດ໋ພີ່ນ້ອງ ເຮົາຕັ້ງງົບໄວ້ 20,000 ບາດພຸ້ນ. ໂອ້ຍ 2,000 ບາດນີ້ຊິໄປເຮັດຫ້ອງນ້ຳໄດ້. ຢ່າງມາກກໍໄດ້ແຕ່ອັນນັ້ນມັນບໍ່ຈັກ. ເຮົາຕັ້ງງົບໄວ້ນະ 20,000 ບາດເດີ ຖ້າເກີດວ່າຜູ້ຫຼັກຜູ້ໃຫຍ່ເດີ FC ທັງຜູ້ເກົ່າຜູ້ໃໝ່ FC ນາງລອຍຫັ້ນແຫຼະ ແຟນຕົວຢອກຕົວຍົງ ເຂົ້າມາເບິ່ງມາຊົມແລ້ວ ສົງສານເອັນດູເມດຕາ. ຂຶ້ນມານັ່ງກວ່າບຸນເພັງນີ້ ມານັ່ງນຳແມ່ນີ້ ບໍ່ເມື່ອຍຢືນບໍ່? FC ທີ່ວ່າມາເມ້ນວ່າຢາກໃຫ້ເຮັດຫ້ອງນ້ຳໃຫ້ນາງລອຍ ຫຼາຍຄົນຢູ່ ກະນີ້ເດີພີ່ນ້ອງ ຊິເຮັດ ກະສົມທົບເຂົ້າມາເນາະ. ໄປໂຮງຮຽນແລ້ວ ຊ່ອຍນາງລອຍກັບລູກ. ຮະ? ໄປໂຮງຮຽນແລ້ວ. ໄດ້ຮຽນຢູ່ບໍ່? ໂດຍ. ຕອນແລງຄືຊິບໍ່ໄດ້ໄປເນາະ ເບິ່ງບໍ່ມີຮອດຄົນ. ແມ່ນ. ສາວຄູກໍມາແລ້ວບໍ່? ມາ. ມານຳສາວຄູບໍ່ນີ້? ແມ່ນ. ກົກກະໂດນມັນຄັກແລ້ວມັນເຢັນ ຄືບໍ່ລູກມານອນມັນເຢັນ. ລູກນະນອນຢູ່ເທິງເຮືອນພຸ້ນ. ເທິງເຮືອນ. ຜົວນະເຮັດຫຍັງເກາະນະຫັ້ນນະ? ເບິ່ງໜັງ. ເອີ ບໍ່ໄດ້ໄປຫາກິນຫຍັງບໍ່ມື້ນີ້? ຈະໄປນອນເບິ່ງໜັງຢູ່ຫະ? ໄປແລ້ວ. ໄດ້ບໍ່? ໄດ້. ໄດ້ຫຍັງອັນນະ? ປາ. ໂອ້ ໄປຫາປາມາແລ້ວ. ໄປກັບຊ້າງ. ໄປແຕ່ເຊົ້າພຸ້ນ. ໂດຍ. ຈົນມາເນາະ ເຂົາມາທ່ຽງກໍຊິແມ່ນ. ໄດ້ປາຄໍ່ໃຫຍ່ບໍ່? ສ່ຳນີ້. ໄດ້ຈັກໂຕ? ສອງ. ສອງໂຕ. ສອງໂຕ. ປັນກັນບໍ່ກັບຊ້າງ? ປັນກັນ. ເອີ ກິນແລ້ວ ເຮັດກິນຮຽບຮ້ອຍ? ກິນແລ້ວ. ອໍ ສະແດງວ່າບໍ່ຫິວຊະເນາະມື້ນີ້. ມີຂອງກິນຢູ່ຊະນາງລອຍນີ້. ມື້ເຊົ້ານີ້ກໍບ່າວນົງເອົາມາ ໝາກກ້ວຍ. ເອົາຫຍັງມາ? ໝາກກ້ວຍ. ເອົາໝາກກ້ວຍມາ. ແມ່ນ ໃຫ້ກິນກັບເຂົ້າ. ອໍ ກິນເບິ່ງ ຜູ້ເທິງເຮັດຫ້ອງນ້ຳ ໄປເຮັດແທ້ເນາະ. ໝາກກ້ວຍໃຫ້ເຈົ້າກິນກັບເຂົ້າ. ໂດຍ ເອົາມາໃຫ້ເຈົ້າແລ້ວ ໝາກກ້ວຍກິນກັບເຂົ້າ. ລອຍ ຖິ້ມແລ້ວຄືບໍ່ສິ້ນພື້ນນະ? ບໍ່ແມ່ນສິ້ນຂ້ອຍດ້ານນັ້ນນະ. ສິ້ນໃຜ? ສິ້ນຊ່າງ ສິ້ນເມຍຊ່າງນະ. ແມ່ນບໍ່ ເຂົາວ່າສິ້ນເຈົ້າ. ບໍ່. ຄືເຫັນໃສ່ເນາະຄືນ. ຂ້ອຍບໍ່ໄດ້ຖິ້ມ. ເອີ ຖິ້ມບໍ່ນັ້ນນະ? ຖິ້ມ. ເອົາໄປປົກອັນນັ້ນຄັກແທ້. ຫົວໂພດລະວ່າ. ເອີ ກໍນັ້ນແຫຼະ ປົກຄັກແທ້. ກະດຽວຂອງນາງລອຍ. ບໍ່ແມ່ນຂອງຂ້ອຍ ຂອງຂ້ອຍຢູ່ເຮືອນ. ບໍ່ຖິ້ມຂະຫຍະໄປຢູ່ຫັ້ນບໍ່? ບໍ່ ອັນນີ້ເດ້ ສິ້ນແມວນັ້ນ ເປັນສິ້ນຂາດ. ມັກແຮງບໍ່ໝວກໂຕນີ້ນະ ບໍ່ເປັນເພງ? ແມ່ຫັ້ນເດ້ ໃນຕູ້ຫັ້ນເດ້. ເຮົາກໍເປີດ ເຮົາເປີດງົບສົມທົບເຮັດຫ້ອງນ້ຳໃຫ້ນາງລອຍນີ້ ຢ່າງເປັນທາງການເດີພີ່ນ້ອງເດີ ຕາມກຳລັງ ຕາມກຳລັງສັດທາແຫຼະ ຕາມກຳລັງຊັບຂອງໃຜຂອງມັນ ຜູ້ລະຫ້າລະສິບເນາະ ຈັກຊິໄດ້ຊ້າໄດ້ໄວກໍສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ. ອັນນີ້ກໍເດ້ ກັບນາງລອຍຄືກັນ ແລ້ວແຕ່ການກະທຳຂອງນາງລອຍຊິເປັນແນວໃດ ກະເຊື່ອວ່ານາງລອຍກະຍັງມີຄົນຮັກຢູ່ ຄົນຊັງກະມີ ຄົນຮັກກະຍັງຫຼາຍຢູ່ ແມ່ນບໍ່ລອຍ? ໂດຍ. ຮະ ເຂົ້າໃຈຢູ່ ຈັ່ງວ່າໂດຍນີ້. ເຂົ້າໃຈ. ຈະຄິດວ່າຄົນຮັກກັບຄົນຊັງເຈົ້າຕອນນີ້ນະ ຄົນໃດຫຼາຍກວ່າກັນ? ຮັກຫຼາຍຫຼືຊັງຫຼາຍກວ່າກັນເຈົ້າວ່າ? ຮັກຫຼາຍ. ເອີ ມັນກໍວ່າເອົາໃຈເຈົ້າຂອງກໍເປັນອີກເນາະ ຮັກຫຼາຍກວ່າ ຄົນຮັກຫຼາຍກວ່າຊັ້ນ. ເວົ້າກັນແລ້ວບໍ່ກັບຜົວນະ? ຮະ? ຖືກກັນຄັກແລ້ວບໍ່? ເອົາແຕ່ມື້ນັ້ນ. ແຕ່ມື້ນັ້ນ. ເອີ. ຊິຫຶງຢູ່ເທິງເດ້. ແຕ່ມື້ນັ້ນມາບໍ່ໄດ້ກິນເຫຼົ້າອີກບໍ່ ຜົວເຈົ້ານະ? ມາ ມາ. ບໍ່ໄດ້ກິນອີກບໍ່? ແຕ່ມື້ໄປຕຶງແຫນະ. ເຈົ້າຖາມແຕ່ມື້ເພິ່ນມາ ມື້ນັ້ນໄປຕຶງແຫນະເມົາຢູ່ບໍ່? ກິນ. ບໍ່ເມົາຕິ ຄືວ່າບໍ່ໄດ້ເອົາໄປນຳ? ນີ້ຕັ້ງໄວ້ນີ້. ເຂົາປະໄວ້ນີ້. ຢູ່ເຮືອນ. ມັນຂີ້ສະແໜງເຂົາວ່າ. ເອົາໃນນັ້ນຕິ. ໂອ້ ໄດ້ບໍ່ມື້ນະເພິ່ນໄປຫາປາ? ໄດ້ ໄດ້ ແຕ່ບໍ່ໄດ້ຫຼາຍ. ແຕ່ມື້ນີ້ໄດ້ຫຼາຍກວ່າມື້ນັ້ນ? ບໍ່ໄດ້ຫຼາຍ ບໍ່ໄດ້ກິນ. ເພາະມື້ນະບ່າວລາວເອົາຍັດໃສ່ຂອງໃຫ້ເດ້ ແລ້ວກໍປິດຝາໄວ້ ຂວດນ້ຳເຜິ້ງເດືອນຫົກນະ. ເຈົ້າວ່າມື້ນີ້ນະ ຢ່າບອກເດີວ່າຊິໄປຊື້ນ້ຳເຜິ້ງອີກນີ້ ບໍ? ບໍ່. ເຈົ້າແມ່ນບໍ່ຈັກ ເຂົາໃຊ້ໃຫ້ໄປຊື້ນ້ຳເຜິ້ງມາໃຫ້ບໍ່ຈັກ. ກຳລັງຈັບລົດ ລ້ຽວເຂົ້າມາແລ້ວລົດຫຼຸດມືຖິ້ມປຶງປັງໄປ ຍ່າງໄປໂງ່ມາເອົາລົດອີກບັດນີ້. ເຮັດຫຍັງອັນນັ້ນ ດຶງມັນໄປສັງ ອັນນັ້ນມັນຄືຍືດຄືໃຫຍ່ແນວນັ້ນ. ໃຜ ໃຜກຳລັງຈະຫຼຸດ? ສຽງແອບໆນີ້ກໍຄືເອົາສຳລີອຸດຫູດັງໄວ້ຢູ່ເດີພີ່ນ້ອງເອີຍ ເພາະວ່ານ້ຳເດົາ ນ້ຳເດົາໄຫຼ ເລືອດນ້ຳເດົາໄຫຼ. ເອີຍບໍ່? ໂອ້ ບໍ່ອອກມາແຕ່ເຫິງແລ້ວເດີ ເປັນປີແລ້ວ. ບໍ່ເຄີຍໄດ້ເສຍ. ງົວນີ້ມັນມັກກິນໝາກກະໂດນເດີ ງົວນີ້. ເຄີຍໄດ້ຍິນບໍ່ວ່າງົວແຄດໝາກກະໂດນຕາຍ? ນີ້ລະ ເຄີຍມີບໍ່ລອຍ? ບໍ່ເຄີຍມີ. ເຄີຍມີ. ຂ້າອາທິດ. ເກັບເທົ່າເກັບໄວ້ ວ່າແຕ່ຜົວບໍ່ຮູ້ ວ່າແຕ່ຍັງ ຍັງນະ ໄປເບິ່ງແລ້ວບໍ່ເຫຼືອເດີ. ໃຊ້ເງິນໄວ້ ໃຫ້ເອົາໄປ ເອົາລອຍ. ຈັກ. ຈັກໜ້ອຍມີຄົນໄປບອກຜົວເຈົ້າເດີວ່າ ຄົນແຖວນີ້ແຫຼະ ຢ້ານວ່າເຂົາເຂົ້າມາເບິ່ງຄລິບບ່າວລາວເດ້ ໄປກະຊິບຜົວບອກບາດນີ້ວ່າ ນາງລອຍມີເງິນເດີ ເກັ່ງເລີຍວ່າຊັ້ນ. ໄດ້ເຂົ້າໂຮງຮຽນບໍ່ ຄົນເພັງ? ຮູ້ວ່າ ຮູ້ວ່າບ່າວລາວມາຫາກບໍ່ອອກມາອີກເນາະ ນອນດັກນອນຊຸມຢູ່. ນາງກຳລັງມັນເຊີ ຕິດໜັງອີກ ເຫັນບໍ່ ຕິດງວຍຕອນນັ້ນ ຄືບໍ່ມາ ກຳລັງອັນນັ້ນ ກຳລັງເຊຍງວຍ. ຈົ່ມທາງໃດກໍຄວາຍນະ? ຄວາຍຫັ້ນບໍ່? ຢູ່ຖຽງນາ ຄວາຍນ້ອຍຫັ້ນແຫຼະ ຄວາຍນ້ອຍ ເປັນຄວາຍຊ້າງ ບໍ່ແມ່ນ. ອໍ ພວກເຈົ້າຫັ້ນມາຈົ່ມເອົາ. ຊ້າງຫັ້ນບໍ່ມີຄວາຍ ຄວາຍພອຍນ້ອຍ ຈູງໄປແລ້ວ ເອົາໄປພຸ້ນ ຢູ່ນາ ຖຽງນາ. ບໍ່ໄດ້ເຂົ້າບໍ່ ເພັງຕອນແລງ ໂຮງຮຽນນະ? ບໍ່ໄດ້ເຂົ້າ. ຕອນນັ້ນວັນທີ 10 ທີ 20 ນີ້ກໍປິດແລ້ວນີ້ ໂຮງຮຽນ ເສັງແລ້ວ. ຍັງ ມື້ອື່ນ. ໄປເສັງມື້ອື່ນ. ແມ່ນ. ຮູ້ຢູ່ວ່າເຂົາເສັງມື້ອື່ນ. ມັນເພັງບອກຂ້ອຍ ມີຄູເວົ້າມື້ອື່ນ. ເຈົ້າຄືບໍ່ປັ່ນລົດຖີບນັ້ນໄປສົ່ງລູກເຈົ້າ? ຂີ່ລົດຖີບກໍໄດ້ ຫາກມັນເຮັດເບແຕກ. ເບແຕກເລີຍ. ມີແຕ່ກໍໄປເຂົ້າຮ້ານມັນພຸ້ນແຫຼະ ເຂົາປ່ຽນດີໃຫ້. ໂອ້ ເສຍດາຍເງິນ. ເສຍດາຍເງິນ ບໍ່ຢາກຈົກບໍ່? ເສຍດາຍເງິນເຮັດຫຍັງ? ເສຍດາຍເງິນ ບໍ່ຢາກຈົກເງິນ ແມ່ຕູ້ເອົາໃຫ້ນະ. ແພງໄວ້ເຮັດແນວໃດ? ແພງໄວ້ໃຫ້ມັນອອກລູກບໍ່? ເຈົ້າບອກໃຫ້ເກັບໄວ້ ບັດຊິມາຖາມວ່າແພງເຮັດຫຍັງ. ຄັນມັນຈຳເປັນໃຊ້ກໍເອົາອອກມາໃຊ້ເລີຍ. ມັນໝົດແລ້ວ ເງິນແມ່ຕູ້ໃຫ້ ມັນໄປໃສໝົດ. ໃສ່ເສື້ອຕ່ຳມາໄດ້ ເສື້ອທັກບໍ່ ຫຼືເສື້ອຕ່ຳ? ໃຜຊື້ໃຫ້ລອຍໂຕນີ້? ແມ່ຕູ້. ແມ່ຕູ້ກໍເລີຍ. ແມ່ຕູ້ຫຍັງ? ແມ່ຕູ້ ແມ່ຕູ້ຊົມພູ. ແມ່ນຊະບໍ່? ແມ່ນ. ນາມສະກຸນຫຍັງ? ເອົາແລ້ວ ເຕ້ຍເອີຍ. ເຕ້ຍ ນາມສະກຸນຫຍັງ? ບໍ່ຮູ້ເດີນາມສະກຸນ. ອ້າວແລ້ວ ເພິ່ນລະເບິ່ງຢູ່ ເວົ້າວ່າບໍ່ຮູ້ ເພິ່ນກໍເສຍໃຈແລ້ວຈັກໜ້ອຍນີ້. ນາມສະກຸນ ແມ່ຊົມພູ. ລາວບໍ່ໄດ້ບອກວ່ານາມສະກຸນຫຍັງ ລາວບອກຊື່. ແມ່ໄທ ແມ່ຕູ້ຊົມພູ ເບິ່ງນາງນຸດນີ້ຄືຊິສອດໆ ແບບເຫງົາໆ ນີ້. ຄົນເຫງົາໆ ນະ ແບບບໍ່ສົດບໍ່ຊື່ນ. ບໍ່ ຈະວ່ານ້ອງບໍ່ສະບາຍນຳ ມັນຈະ ຍັງບໍ່ ນ້ອງຍັງບໍ່ຫາຍຂາດວ່າຈັກ. ຖືກຄຸນໄສ. ອ້າວ. ມີຫຍັງຊິເວົ້າກໍເວົ້າເດີ ກັບນາງລອຍເດີ. ບ່າວລາວນີ້ເບິດຄຳຖາມ ເບິດຄຳເວົ້າເລີຍເດ້. ເບິດຄຳເວົ້າ. ມາແຈ້ງຂ່າວດີຊື່ໆ. ເຮັດຫ້ອງນ້ຳຈະເຮັດຢູ່ໃສ? ໃນໃຈເຈົ້າ ຢາກເຮັດຢູ່ໃສ? ຮະ? ຍັງມີເຮັດຫຍັງ? ເຮັດຢູ່ໃສ? ພຸ້ນ. ຢູ່ໃສພຸ້ນນະ? ຫວ່າງໃດ? ຫວ່າງນັ້ນເດ້. ສວນເຈົ້າລະບໍ່? ເຮັດສວນເດ້. ເອີ ຫ້ອງນ້ຳຢູ່ເທິງຫົວມັນນອນກໍໄດ້ຕິ. ຈູງຄວາຍແລ້ວອັນນັ້ນພຸ້ນ. ຫຶ? ຜົວເຂົາ ຄວາຍ. ໃນໃສ? ພຸ້ນເດ້. ພໍ່ນ້ອຍບອກ. ຍ່າງໄປເລີຍ. ແມ່ນ. ໄປເບິດສອງບໍ່? ຈົ່ມໄວ້ຈົ່ມມາ ມັນໄດ້ຕິ ເຮັດຫ້ອງນ້ຳຢູ່ຫົວມັນນອນ. ບໍ່. ເຂົາດອກ. ບໍ່ແລ້ວແຕ່ຈະເວົ້າແນວໃດ. ເຮັດບ່ອນຄອກໄກ່ຫັ້ນເດ້. ໂອ້ຍ ດິນເຂົາເຈົ້າ. ແມ່ນຊະບໍ່? ໂອ້ ດິນເຂົາແລ້ວແຫຼະ. ກໍພຸ້ນແຫຼະ ທາງຂ້າງພຸ້ນແຫຼະ. ຜູ້ວ່າ ໃກ້ຫ້ອງ ໃກ້ນ້ຳສ້າງບາດນະ. ເຮັດໄປທາງຫຼັງພຸ້ນແຫຼະ ຜູ້ຊິເຮັດໄປສັງ. ໃກ້ນ້ຳສ້າງ. ອັນນີ້ເຂົາມັນຕ່ຳເນາະ ມັນຕ່ຳເດ້ນີ້. ເວົ້າພື້ນເນາະ ອັນນີ້ເດີພີ່ນ້ອງເອີຍ ເວົ້າຕາມເລື່ອງເນາະ ແບບສົມມຸດວ່າ ຖ້າເກີດເຂົາໄດ້ຫ້ອງນ້ຳແລ້ວ ຄິດໄປໃນມຸມທີ່ດີກ່ອນເດີພີ່ນ້ອງເດີ ຄິດພາບດີໆອອກມາເດີ ຢ່າໄປຄິດພາບທີ່ບໍ່ດີອອກມາເດີ. ຄັນໃຜຄິດພາບທີ່ບໍ່ດີອອກມານີ້ ໂອ້ຍ ບໍ່ຢາກຊິບັນລະຍາຍ. ຕ້ອງຮູ້ຈັກສະອາດ ຕ້ອງຮູ້ຈັກຮັກສາເດີນາງລອຍເດີ. ໂດຍ. ຕ້ອງໃຫ້ມັນກ້ຽງ ໃຫ້ມັນຂາວສະອາດຕະຫຼອດ ຫ້ອງນ້ຳນີ້. ມັນສະອາດ. ບໍ່ແມ່ນຊິໃຫ້ມັນເໝັນມັນຂຽວເດ້. ໃຫ້ລ້າງ. ໝາຍຊິໃຫ້ມັນເຫຼືອງເອີເຮີຢູ່ເດ້. ແຕ່ເຂົ້າກໍຕ້ອງລ້າງ ໃຫ້ມັນລົງ ໃຫ້ມັນສະອາດ. ເອື້ອຍກັນເດ້. ເຮັດເປັນຄາບເປັນຄີບມາຢູ່. ເປັນຫຍັງ? ໄປຢູ່ບໍ່ມີຫ້ອງນ້ຳກໍຢູ່ບໍ່ໄດ້ເດ້ ລຳບາກ. ຄົນເຄີຍເຂົ້າຫ້ອງນ້ຳຢູ່ເດ້. ບຸນເພັງ ບຸນເພັງ ຟັງປ້າລຸງຊິຖາມນີ້. ເອົາທ່ອງເບິ່ງດູຫາ ແຕ່ວັນຈັນຮອດວັນທິດໄດ້ບໍ່? ຈັນລະອີ່ຫຍັງ? ເວົ້າໄປດູຫາ ນັບໄປເບິ່ງດູຫາ. ເວົ້າໄປບາດນີ້. ຈັນ. ອີ່ຫຍັງບາດນີ້? ຈັນລະຫຍັງ? ຮະ? ຈັນລະວັນສຸກ ໃຊ່ບໍ່? ຈັນລະສຸກ ແນວນັ້ນບໍ່? ຫຍັງບາດນີ້? ອັນນັ້ນນີ້ຕ້ອງຖາມນັກຮຽນລອຍແລ້ວຊະ. ມີວ່າຄູລອຍບໍ່ນີ້? ລອຍ ເວົ້າດູ ເອົາ ຄິດຮອດຫຍັງ? ຖົມນ້ຳລາຍອີກ. ເອົາ ຈັນ ຈັນ. ກັບມາເປັນອີ່ລອຍຄົນເດີມ. ແລະອີ່ຫຍັງ? ສຸກ ເສົາ ທິດ ພະຫັດ. ຈັນ ຈັນ ສຸກ ເສົາ ທິດ ພະຫັດ. ຄັກນະ ໄປຮຽນນຳກັນໂລດສອງຄົນ. ພະຫັດ ຄານ ພຸດ. ແມ່ນອີ່ຫຼີຊິບອກຄູລະເອົາ. ສຸກ ວັນພະຫັດ ວັນເສົາ ວັນທິດ. ວັນເສົາ ອາທິດ. ວັນພະຫັດ ແລະ ວັນເສົາ ວັນທິດ. ວັນສຸກ. ວັນສຸກ. ລອຍ ແມ່ນອີ່ຫຼີບໍ່ ຄູລະເຈົ້າວ່າເຄີຍສອນເຈົ້ານະ? ຮະ? ສອນໄດ້ 3 ອາທິດໜຶ່ງລະ ແມ່ນອີ່ຫຼີບໍ່ ເພິ່ນເວົ້ານະ? ແມ່ນອີ່ຫຼີແຫຼະ ຖາມນາງກໍວ່າ 2 ອາທິດແລ້ວອອກເອົາຂອງອ້າຍເກິ່ງນະບໍ່? ຫຼືບໍ່ແມ່ນຄົນນີ້? ບໍ່ແມ່ນຄົນນີ້. ຄົນກ່ອນນະບໍ່? ຄົນແລກນະບໍ່? ແມ່ນ ຄົນທີແລກ. ຄົນໄທນະ? ບໍ່ແມ່ນ ລູກພໍ່ແລກຫັ້ນເດ້. ຄົນລາວ. ເອົາກັບຄົນລາວກ່ອນໄດ້ ຈັ່ງມາໄດ້ກັບຄົນໄທເນາະ. ຄົນລາວແລ້ວຈັ່ງຄົນໄທ. ນາງລອຍບໍ່ທຳມະດາໄດ້ ສາມຜົວພຸ້ນເດ້ພີ່ນ້ອງເອີຍ. ຄົນໄທແລ້ວຈັ່ງມາໄດ້ອ້າຍເກິ່ງຄົນທີສາມ. ເຫັນວ່າ ແມ່ນ. ເຫັນວ່ານາງແບບນີ້ກໍຢ່າໄປດູຖູກເດີ ສາມຜົວພຸ້ນເດ້ນີ້. ໄທກໍມີ ລາວກໍມີ. ໂອ້ຍ ຄັນແຕ່ງນີ້ແຮ່ງຊິງາມກວ່ານີ້ນາງລອຍນະ. ເຂົາເຈົ້າແຕ່ງໜ້າແຕ່ງຕາທາປາກນັ້ນ ລອຍຄືບໍ່ແຕ່ງ ບໍ່ມີບໍ່ດຽວນີ້? ຊິບໍ່ມີແນວໃດ ລາວຊື້ໃຫ້ເບິດ ເລີຍ. ທາແລ້ວ ໂອ້ຍ. ແປ້ງຄຣີມນະທາໃຫ້ໜ້າຂາວ ແລ້ວກໍປາກແດງແຕ່ລະມື້. ທາແລ້ວ. ທາແລ້ວມື້ນີ້ຄືບໍ່ມີເລີຍຊະ. ໂອ້ຍ ສະຕິກລາວກໍຊື້ມາແຕ່ເມືອງນອກຜູ້ໃຫ້. ມັນກັນແລດ ແລດ. ແຂ້ວນະພັງ ບ່າວລາວຊິຖາມ ແຂ້ວນະຈັກມື້ແປງເທື່ອໜຶ່ງ? ມື້ເຊົ້ານີ້ກໍແປງ. ແປງຢູ່ບໍ່? ແມ່ນ. ສະເພາະແຂ້ວສີຂາວໆນີ້ເນາະ. ເຈົ້າໃຫ້ນ້ອງເທີຍິ້ມໃຫ້ເບິ່ງເບິ່ງດູຫະ. ອີຫຍັງກໍແດງນະ ແດງນັ້ນກັບອັນຄື. ອໍ ໃຫ້ບັກຄືກັບບັກແດງນະ. ໂອ້ຍ ຊິໄປເວົ້າເທາະນະ ຄົນມັນກໍບໍ່ຄືກັນເນາະ ເນາະນາງລອຍ. ເຫັນຢູ່ບໍ່ແຂ້ວບັກກຶກນະ ອາແກະນະ ເຫັນຢູ່ບໍ່? ກຶກນະ ຍັງວ່າຄົນບໍ່ປົກກະຕິ. ຄືແຂ້ວນ້ອງເຈົ້າເຫັນຢູ່ບໍ່? ແດງນັ້ນ ນ້ອງຊາຍເຈົ້ານະ ນ້ອງຊາຍເດ້ເນາະ ອັນນັ້ນນະ. ບໍ່ມີຄລິບສຽງຊິມາເປີດໃຫ້ນາງລອຍຟັງເນາະ. ນາງລອຍຊິຈຳໄດ້ບໍ່ວ່າຜູ້ໃດເວົ້າໃຫ້ບ່າວລາວແນວນີ້. ກໍບໍ່ຫຼາຍເນາະ ຊິໄດ້ຈົບຄລິບກັບບັດນີ້ ມັນຍືດມັນຍາວແລ້ວພີ່ນ້ອງເອີຍ. ຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນ ທີ່ວ່າ ປະເດີມເຈົ້າແລກ ຈັບເພາະເຂົ້າມາເຈົ້າແລກ. ໃຫ້ເດົາ ເດົາມາດູຫາ ໃຫ້ເດົາ ຄິດວ່າໃຜ? ຄົນທີ່ ສົມທົບເຮັດຫ້ອງນ້ຳ ຄົນທີ່ເພິ່ນນັ້ນ ເພິ່ນຮຽກເຈົ້າຂອງວ່າແມ່ ເພິ່ນເອີ້ນເຈົ້າຂອງວ່າແມ່ ແລ້ວເຈົ້າກໍເອີ້ນເພິ່ນວ່າແມ່. ຜູ້ໃດ? ທີ່ເຈົ້າເອີ້ນ ແມ່ຫຍັງ? ແມ່ຊ່ຳ ຮະ? ແມ່ນາງນ້ອຍ ແມ່ນາງນ້ອຍ. ອໍ ແມ່ນາງນ້ອຍເບິ່ງຢູ່ບໍ່ເນາະ? ບາດນີ້ຊ່ອຍຫ້ອງນ້ຳອັນລູກສາວແດ່ເດີ ນາງລອຍ ສະຄາວາແດ່ນະ. ບອກໄປຮອດແມ່ນາງນ້ອຍແລ້ວບາດນີ້. ເອົາ ແມ່ນາງນ້ອຍກໍຊ່ອຍຫຼາຍໃດ໋. ແມ່ນ ເພິ່ນຊ່ອຍຫຼາຍຫັ້ນແຫຼະ. ເພິ່ນຊ່ອຍຫຼາຍ ຄືຄວາມໝາຍວ່າເພິ່ນຍັງເບິ່ງຢູ່ບໍ່ ຊ່ອຍລູກສາວເຈົ້າອີກແດ່ເດີ ໃຫ້ເຂົາໄດ້ຫ້ອງນ້ຳ ເພາະມັນບໍ່ໄດ້ໄປຊັກຢູ່ກາງປ່າກາງດົງອີກ. ຂັ້ນຕອນສຸດທ້າຍບໍ່? ຂັ້ນຕອນສຸດທ້າຍບາດນີ້ ຄືຈົບ ຫ້ອງນ້ຳຈົບ ຈົບອີ່ຫຼີເດ້ບາດນີ້ນະ ບໍ່ມີຣີຣັນເດ້ບາດນີ້ ຈົບຄືຈົບ. ຍັງຈົບແລ້ວ ກໍແຄ່ແບບ FC ກໍຢາກໃຫ້ໄດ້ ແມ່ເກສອນ ແມ່ນບໍ່? ແມ່ເກສອນ ເອີ ທີ່ຝາກເຄື່ອງຝາກຂອງມາໃຫ້ເຈົ້າດີໆ ແມ່ເກສອນມາຈາກຈັງຫວັດນະຄອນສີທຳມະລາດ ປະເທດໄທແລນ. ຂອບຄຸນເພິ່ນແມ່ເກສອນ ທີ່ສົມທົບຫ້ອງນ້ຳໃຫ້ລູກສາວປະເດີມຄົນແລກກ່ອນ. ຍົກມືຂຶ້ນ ຕັ້ງໃຈເວົ້າ. ຂອບຄຸນແມ່ເກສອນ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ນອນເງິນຕື່ນ ເງິນແສນ ນອນໂທດ ໂທດ ນອນເງິນຕື່ນ ນອນເງິນແສນເນາະ. ຖືກແລ້ວ ນອນເງິນຕື່ນ ນອນເງິນແສນ. ເງິນເດີ ສາທຸ. ຜູ້ເປັນສະພານບຸນໄດ້ສາ ບໍ່ຮູ້ຈັກນອນເງິນ ນອນເງິນ ນອນເງິນ ໃຫ້ພອນໄດ້ໄໝ ຜູ້ເປັນສະພານບຸນກໍດີ. ອ້າວ ເວົ້າລາວເລີຍ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ນອນເງິນຕື່ນ ເງິນແສນ ນອນໂທດ ໂທດ ໂທດ ເງິນເດີ. ນອນເງິນຕື່ນ ນອນເງິນແສນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ສຸດຍອດເລີຍ. ນອນເງິນຕື່ນກໍເງິນແສນເງິນລ້ານໂລດເນາະລອຍ. ແມ່ນ. ຕາມນັ້ນແຫຼະພີ່ນ້ອງເອີຍ. ສະບາຍດີນາງລອຍ. ສະບາຍດີ. ສະບາຍດີ. ໂດຍ. ບໍ່ລາວ ບໍ່ລາວ. ຊິໄປຮ້ານຄ້າຕໍ່ບໍ່ບາດນີ້? ໃຜຊິເອົາ ບຸນມີ